ສຳບາຍດີ ສະບາຍດີ ເຊົ້າວັນພະລືຫັດເດີທຸກຄົນ. ມາເບິ່ງທຳມະຊາດນຳກັນ ເບິ່ງທິວທັດທຸກຄົນ ງາມຂະໜາດເລີຍ. ພຸ້ນນະ ມ້າງເຮືອນລະເດີ. ແມ່ ມື້ອື່ນເພິ່ນຊິມາຕົວນີ້ອີກ. ແມ່ນແຫຼະ ມ້າງເຮືອນແລ້ວ ມ້າງເຮືອນຄົວ ໂຊນເຮືອນຄົວ ຍັງເຮືອນໃຫຍ່. ເບິ່ງເຄື່ອງກໍອີລຸງຕຸງນັງ ເພິ່ນຊິຍົກເຮືອນຫຼັງນີ້ໄປໄວ້ຢູ່ພຸ້ນແຫຼະ ພຸ້ນ ຕົ້ນຟາກຕົ້ນມ່ວງ ພຸ້ນ ເຮົາຊິໄປຢູ່ໂຊນນັ້ນລະເດີ. ໂຊນນີ້ກໍຈະປ່ອຍເປັນສວນຜົນລະໄມ້. ໂອ້ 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 ມັນອອກໄດ້ຈັ່ງໃດອັນນັ້ນ ສົມພໍ. ໂອ້ ໄປເບິ່ງມັນໄປ ປາອອກ. ຄ່ອຍເດີ ຄ່ອຍຕົກເດີ ຄ່ອຍໆເດີ. ນີ້ທາງລົງ ເຮືອນຮົກໆ ເພາະວ່າຊິຍ້າຍເຮືອນເນາະ ຍົກເຮືອນຍ້າຍເຮືອນ ກໍປະມານນີ້ເດ້ ພີ່ໆ FC ເດີ. ຊິຍ້າຍໄປຢູ່ຈຸດນັ້ນລະ ບ່ອນນີ້ເຮົາກໍປະເຮັດສວນ ເຮັດສວນຜົນລະໄມ້ ສວນຕົ້ນໄມ້ຕົ້ນຕອກ ສວນໄມ້ກິນໝາກນີ້. ອຸ້ຍ ອຸ້ຍ ຄິດວ່າມັນຊິງຸຍຈັບເສົາອັນນີ້. ເອົາໃສ່ໃນໝໍ້ຫັ້ນແມ. ອ້າວ ມັນອອກຫູຫັ້ນຫວາ. ອ້າວ ເອົາ ດຽວໄປເບິ່ງປາກ່ອນເດີ. ກໍປະມານນີ້ເດີທຸກຄົນເດີ. ບາຍບາຍ ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ.